ໂອ້ ເອົ້າ ຊຸນລະມຸນແລ້ວພີ່ນ້ອງເອີຍ ເຮືອນແມ່ອັນນ້ອງແຕງກິງບາດທີນີ້ພຸ້ນນະ. ປາດໂທ້ ບໍ່ແມ່ນຂາຍຂອງນະຫັ້ນນະ ມີຫຍັງກັນເດ້ບາດນີ້ເນາະ. ໄປໆໆ ພີ່ນ້ອງເອີຍ ໄປເບິ່ງນຳກັນໄປ. ຖອຍກ່ອນໄດ້ລຸງເນາະ ຢ່າຖືກລູກຫຼົງເຂົາເຈົ້າໄດ້ນີ້ນະ. ໂອ້ ເອົາ ຊຸນລະມຸນແລ້ວພີ່ນ້ອງເອີຍເນາະ. ໂດຍ ເອົາ ໂຕນີ້ມັນຍາວເທົ່າໃດໂຕນີ້? ຍາວ 2 ແມັດ 50 ບໍ່ໂຕນີ້ນະ? 2 ແມັດ 50. ເອີ 6 ແມັດ ໂຕນີ້ 6 ແມັດໂຕນີ້ນະ. ໂຕນີ້ 6 ແມັດ. ແຕ່ວ່າຊິບໍ່ກໍ່ສູງສ່ຳນີ້ນະອ້າຍ. ໂດຍ ອ່າງປານະ ເອົາປະມານເຄິ່ງໜຶ່ງຂອງອັນນີ້ນະ ປະມານນີ້. 80 ເຊັນ. ໂດຍ ປະມານ 80. ຕໍ່ອອກມານີ້ເນາະ ຕໍ່ອອກມານີ້ໜ້ອຍເນາະ. ເຮັດໝ່ອງນີ້ ເຮັດເປັນອັນວ່າອ່າງກົບກໍໄດ້ ອ່າງປານີ້ຄືພຸ້ນ ເພາະວ່ານ້ຳໃກ້ນ້ຳເດ້ເນາະ. ມັນຕ້ອງແຄບລົງເທົ່າໃດວະນີ້ວະ? 2 ແມັດ 50 ຢູ່ຫັ້ນ. ມີເສົາຢູ່ບໍ່ນາງ? ເສົາດິນເສົາປູນມີບໍ່? ມີບໍ່? ເອີ ພໍດີແລ້ວ ເອົາຕໍ່ນີ້ອອກ ແລ້ວກໍຢູ່ຫັ້ນເສົາໜຶ່ງໜ້ອຍເນາະ. ໄປເສົາ ຮະ? ໄປເສົາ ບໍ່ໃສ່ບໍ່? ບໍ່ໃສ່. ມັນໄດ້ບໍ່? ໄດ້ບໍ່? ບໍ່ໃສ່ ມັນຊິແຂງແຮງຢູ່ບໍ່? ແຂງແຮງ ເຮົາໃສ່ເຫຼັກ ໃສ່ເຫຼັກ ເຮົາກໍໄປກັນໄວ້ ໃສ່ເຫຼັກເລີຍ. ເອີ ອໍ ວ່າໄງກໍທີ່ລະໃສ່ເຫຼັກອັນນີ້ເລີຍ. ໂດຍ ໝ່ອງຂັ້ນເຮົາກໍອັນນີ້ເອົາເນາະ. ໂດຍ ໂດຍ ບໍ່ໃສ່ກໍໄດ້ເນາະ ໃສ່ເນາະ. ໂດຍ ເວລາເຮົາເລື່ອງເຮົາກໍ່ໄວ້ອື່ນເລີຍ. ໂດຍ ໂດຍ ໃສ່ເຫຼັກເລີຍ. ອໍ ໂດຍ ເຮົາ ໂຕທີ່ເຮົາຊິຂັ້ນນັ້ນ 2 ແມັດ 50 ນີ້ເນາະ. ໂດຍ ຫ້ອງນ້ຳກໍບໍ່ໄດ້ໃສ່ເສົາເດ້ ມີແຕ່ເຫຼັກ. ໂດຍ ໂດຍ ມີແຕ່ເອົາເຫຼັກເອົາເນາະ. ໂດຍ ອັນນີ້ກໍຄືຫ້ອງລະ 2 ແມັດ 50 ເດີ ໃສ່ເດີ. ໂດຍ ອອກໄປເດີ. ເຈົ້າເຮັດກັບໃຜນະ? ບໍ່ ຈະຫາກຳມະກອນ. ອ້າຍບອນມາເຮັດບໍ່? ເຈັບຕາແລ້ວ. ເອີ ເຈັບຕາ. ເອົາແລ້ວ ລາວບໍ່ໄດ້ໄປຫາໝໍບໍ່? ໄປຫາແລ້ວ ໄປຫາເປົ່າບໍ່ດີ. ໂອ້ ໄປຫາໝໍເປົ່າເນາະ ບໍ່ໄປຫາໝໍອັນວ່າ ບອກແລ້ວວ່າໄປຫາໝໍເປົ່ານີ້ ເປັນຜີປ່າ ເຈັບຕາແດງກໍບໍ່ໄດ້ໃສ່ຢາ. ໂດຍ ແຕ່ເຈັບຕານີ້ມັນຕ້ອງໄປຫາໝໍແພດ. ອັນນັ້ນວ່າກໍບອກແລ້ວ ບໍ່ຟັງ. ແລ້ວໄປຫາໝໍເປົ່າມັນກໍຂະມັງແລ້ວ ມັນບໍ່ຖືກຢາ. ຫາໝໍໄປແລ້ວ. ໂດຍ ມັນຕ້ອງໄປຫາໝໍ ເປັນວ່າແພດພຸ້ນແຫຼະເຮີ້ຍ. ຫາໝໍເປົ່າມັນກໍຂະມັງແລ້ວ ເຮົາຍອມຄືກັນແລ້ວ ເຮົາກໍເຮັດນຳບໍ່ເປັນແລ້ວ. ໄປ ຫາໝູ່ມາອີກ ໝູ່ມາອີກ. ອັນນີ້ນີ້ຄືກໍ່ຂຶ້ນມາ ເທແຕ່ຄານລ່າງກໍໄດ້ເດີອ້າຍເດີ ຖືວ່າແນວໃດກໍໄດ້. ຄານເທິງນີ້ ມັນຈຳເປັນຕ້ອງໄດ້ເທຢູ່ບໍ່ ຄານເທິງນີ້ວະ? ຄານເທິງ ຮະ? ໃສ່ກໍໄດ້ ຄານເທິງ ໃສ່ເຫຼັກກອດກັບບລັອກເລີຍ. ໂດຍ ກອດແລ້ວເຮົາຈັ່ງອັນມາເອົາປູນທຳມະດາເທປຶບ ເທເອົາເນາະ ບໍ່ແມ່ນເອົາອັນນີ້ສາບເອົາເນາະ ເນາະ ເອົາເທົ່າສາບເອົາເນາະ. ໂດຍ ເທຄານລຸ່ມມາແລ້ວເນາະ ເທຄານລຸ່ມແລ້ວກໍກໍ່ຂຶ້ນມາບາດນີ້ ກໍ່ຂຶ້ນມາກໍຫາມາໄດ້ຢູ່ບໍ່ກຳມະກອນນະ? ໄດ້ເນາະ ຄິດວ່າບໍ່ໄດ້ ຄິດວ່າອັນນີ້ ແຕ່ວ່າຕົກລົງບ່ອນ ມີແຕ່ວ່າບ່ອນອຶດນະ ສະບາຍ. ໂດຍ ໂດຍ ມີແຕ່ເອົານີ້ແຫຼະ ຕໍ່ມານີ້ເລີຍອ້າຍ ຕໍ່ອອກມາເລີຍ ຕໍ່ອອກມານີ້ແຫຼະ. ຄັນວ່າບລັອກມັນບໍ່ພໍ ດຽວນ້ອງຊິໃຫ້ເຂົາເຈົ້າຂົນລົງມາໃຫ້. ອໍ ຮະ? ເອົາຂຶ້ນມາປະມານສັກ ສີ່ກ້ອນເນາະ ເນາະ ສີ່ກ້ອນ. ອັນນີ້ ນີ້ຈັກກ້ອນໂຕນີ້ ຫົກກ້ອນບໍ່? ຫ້າ ຫ້າບໍ່? ຫ້າເພື່ອເທຄານເນາະ ຫ້າກ້ອນຕິ ຄານ. ໂດຍ ອັນນີ້ນີ້ ອ້າຍເທ ອັນ ບໍ່ແມ່ນ ອ້າຍຕໍ່ໂຕນີ້ມາເລີຍເດີ ຕອກມາເລີຍເດີ ອ້າຍເດີ ຕອກມາເລີຍ. ຕໍ່ທີ່ນີ້ ຮະ? ເຈາະ ແມ່ນບໍ່? ເດີນີ້ເດ້ ມັນບໍ່ມີແນວຈັບ. ໃສ່ເຫຼັກ ໃສ່ເຫຼັກຢ່າມັນງ່າຍ. ໂດຍ ຕະປູ 12 ຕອກໄດ້ບໍ່? ຊິລອງເບິ່ງ. ທຳມະດາ ສະຫວ່ານລົງຕາມຮູເດ້. ໂດຍ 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 ມີ ສະຫວ່ານນີ້ຈະມັນງະ. ໂດຍ ແຕ່ສະຫວ່ານອ້າຍມີຢູ່ ສະຫວ່ານ ມີແລ້ວສະຫວ່ານ ຢືມເອົາບໍ່? ເດ້ ຢືມເອົາເຂົາແລ້ວ. ຊິໄດ້ຫຍັງວະ? ໂອ້ ອ້າຍ ອັນວ່ານັ້ນ ມື້ນັ້ນເດ້ ລາວມີຢູ່ບັງອ້າຍ ວ່າອ້າຍ ອາດຊິມາເຮັດຕັ້ງເສົາທີ່ຄານນະ ຢືມຄາວດຽວມາໃຊ້ໄດ້ຢູ່ບັງເນາະ. ໂດຍ ມັນຕ້ອງໃສ່ເຫຼັກແລ້ວ ອ້າຍລາວວ່າ ພີ່ນ້ອງເອີຍ. ໃສ່ເຈາະ ເຈາະໃຫ້ເຍາະ. ໂດຍ ເຈາະແລ້ວເຮົາ ອັນວ່ານີ້ ເຮົາຕ້ອງເທຄານທັບອອກມາເລີຍເນາະ ເນາະ ໃສ່ເນາະ. ໂດຍ ຊິໄດ້ກໍ່ຂຶ້ນ ເອົາງ່າຍວ່າ ເຮົາຊິເຮັດເປັນວ່ານີ້ ອ່າງລ້ຽງກົບ ພີ່ນ້ອງເອີຍ. ໂອ້ຍ ລືມສະບາຍດີພີ່ນ້ອງເລີຍ. ເອົາ ສະບາຍດີເດີພີ່ນ້ອງເດີ ກັບທັກທາຍສະບາຍດີຍາມເຊົ້າໆ ມາປຶກສາກັບອ້າຍຊ່າງໄຊເຮົາ ເລື່ອງເຮັດບໍ່ກົບ. ບໍ່ກົບນີ້ເອົາທາງນີ້ແຫຼະອ້າຍເອີຍ ກໍ່ຂຶ້ນມາປະມານສັກ ຄືເຮົາເວົ້ານັ້ນແຫຼະເນາະ ສີ່ກ້ອນ ເທຄານທັບເນາະ. ນີ້ແຫຼະ ກໍ່ຂຶ້ນມາຍາວໄປ ເອົາສ່ຳກັນເລີຍ ບໍ່ຕ້ອງເອົານີ້ເລີຍ ບໍ່ຕ້ອງເອົາສູງກວ່ານີ້ດອກ ເອົາຕ່ຳກວ່ານີ້ລົງມາເນາະ. ຄືວ່າ ດຽວ ເອົາໄດ້ເດີ ຄັນວ່າເຮົາເອົາຕັນນີ້ເລີຍນີ້ ເວລາຍາມນ້ຳຍາມມານີ້ ມັນຕ້ອງໄຫຼເນາະ ອັນ ເຮົາໃຫ້ຄອງນ້ຳໄຫຼຊະນີ້ເນາະ. ເຮັດຕ່າງຫາກໂລດ ເນາະ ເອົາຕ່າງຫາກໄດ້ອ້າຍ ນ້ຳມັນໄຫຼຕ່າງຫາກ. ໂດຍ ໂດຍ ໃຫ້ນ້ຳມັນໄຫຼຕ່າງຫາກເລີຍ. ແມ່ນແຫຼະ ແມ່ນແຫຼະ ໂດຍ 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 ມີແຕ່ອ້າຍລົງມືເຮັດເລີຍ ຄັນວ່ານັ້ນ ອ້າຍຄິດເອົາໃນສະໝອງອ້າຍເລີຍວ່າ ອ້າຍຊິເຮັດປະມານໃດ ແຕ່ວ່າໃຫ້ມັນມີທາງນ້ຳໄຫຼແດ່ເນາະ ເຂົ້າໃຈເນາະ ເວລານັ້ນນ້ຳໄຫຼຜ່ານເນາະ. ຕໍ່ນີ້ເບິດ ນ້ຳມັນອັ່ງ. ໂດຍ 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 ເອົາເຄິ່ງນີ້ໂລດ. ໂດຍ ໂດຍ ເອົານີ້ເລີຍ ເອົານີ້ກໍໄດ້ນີ້ ເອົາຫ່າງໆມາຈັກປະມານສັກກ້ອນບລັອກໜຶ່ງບໍ່? ກ້ອນບລັອກໜຶ່ງພໍດີບໍ່ໃຊ່ເຈົ້າວ່າ? ຫ່າງມານີ້ເນາະ ປະມານນີ້ເນາະ ປະມານນີ້ເນາະ ມີໄດ້ບໍ່? ໄດ້ເນາະ ປະມານນີ້ ດຽວຈະຕັ້ງໝ່ອງນີ້ເລີຍ. ບໍ່ໃສ່ເສົາບໍ່ໂຕນີ້ນະ? ໄດ້ບໍ່? ໃສ່ເສົາກໍໄດ້ ເຮົາສ້າງເປັນກັນໂລດ ເວລາເຮົາກໍ່ໃສ່ເຫຼັກ. ເອົາເຫຼັກມາໃສ່ ເຫຼັກຍັງເຫຼືອບໍ່ນາງ ຕັ້ງເສົາສີ່ຄານ ເຫຼືອຢູ່ເນາະ. ເຫຼືອຢູ່ເຫຼັກ. ໂດຍ ຕໍ່ມາອອກໄປນີ້ພີ່ນ້ອງເອີຍ ເອົາ ມັນສັ້ນກວ່າໜ້ອຍໜຶ່ງ ໂຕນີ້ມັນບໍ່ແມ່ນ ມັນສັ້ນກວ່າໜ້ອຍໜຶ່ງ ມັນຕ່ຳກວ່າໜ້ອຍໜຶ່ງເນາະ ແລ້ວກະອັນນີ້ ບໍ່ຍາກດອກ ບໍ່ຍາກດອກ ມີແຕ່ວ່າໃຫ້ອ້າຍເພິ່ນພິຈາລະນາເອົາເອງ ແຕ່ເຮັດແນວໃດກໍຕາມແຕ່ ເວລາຕັ້ງຂຶ້ນມາກັບອັນເທພື້ນເທຫຍັງໃຫ້ເຮົານະ ໃຫ້ມັນອັນນີ້ໄດ້ເດີ ເວລາບໍ່ຢາກໃຫ້ນ້ຳມັນ ບໍ່ຢາກໃຫ້ນ້ຳມັນຊຶມຫັ້ນນະ. ເຮົາຈະເທພື້ນກ່ອນ ທຳມະດາເຮົາບວກກ່ອນ ເທພື້ນມັນສະອາດ ເນາະ. ອັນນີ້ບໍ່ເທກ່ອນ ໂອ້ຍ ຍາກ. ໂດຍ ເປື້ອນແບບນີ້ແຫຼະ ບໍ່ໄດ້ເອົາໃໝ່. ທຳມະດາເຮົາເຮັດຮຽບຮ້ອຍກ່ອນ ບໍ່ເປັນຫຍັງ ເທມັນຍັງຄັກ. ໂດຍ ແໜ້ນໜາຂະໜາດເລີຍ ແຕ່ວ່າຍັງທາງນີ້ນັ້ນຍັງບໍ່ທັນໄດ້ເຮັດນີ້ ພໍດີແຫຼະ ຄັນວ່ານັ້ນກະໃຫ້ອ້າຍລາວເຮັດທາງມາ ພໍຝົນຕົກມານ້ຳໄຫຼອອກມາພີ້ ພີ່ນ້ອງເອີຍເນາະ. ອອກມາ ອ້າຍຊິລົງມືເລີຍບໍ່? ຫາຄົນມາງານມາກັນ. ໂດຍ ມາເຮັດຊ່ອຍກັນເນາະ. ເຂົາລ້ານໜຶ່ງນະ. ໂດຍ ໂດຍ ມີແຕ່ວ່າອ້າຍລຸຍເລີຍໂລດແຫຼະ. ຄົນເຮັດນີ້ແຫຼະ. ໂດຍ ຄັນບໍ່ຕັ້ງເສົາກໍມີແຕ່ວ່າໃສ່ເຫຼັກກໍດຽວ ອັນວ່າຂຶ້ນເອົາເຫຼັກຢູ່ເທິງພຸ້ນແຫຼະ ເຫຼັກກໍເຫຼືອຢູ່ ຕັ້ງເສົາທີ່ຄານຫັ້ນ ໄປຫາຄົນມາຊ່ອຍເນາະ. ຫາຄົນມາຊ່ອຍ. ໂດຍ ເອົ້າ ນາງລຸກມາແດ່ ສະບາຍດີປ້າລຸງແດ່ ມາແຕ່ສວນພີ່ນ້ອງເອີຍ ມາພໍ້ພໍດີນາງມຸງເລີຍ. ໂດຍ ເອົາ ສະບາຍດີເດີ. ໂດຍ ມາແຕ່ໃສເອື້ອຍ? ມາແຕ່ຫາໜໍ່ໄມ້ ບໍ່ມີໜໍ່ໄມ້. ອ້າວ ຄົນອື່ນຈະໄດ້ຂາຍ. ສະບາຍດີເດີ ສະບາຍດີ. ບໍ່ໄດ້ຊ້ຳ. ບໍ່ມີ. ບໍ່ມີ. ໂດຍ. ຂະມັງແຫຼະ ໝູ່ໄປຫາຈົນວ່າໄດ້ຂາຍໄດ້. ໝົກໄດ້ໝໍ້ ເອື້ອຍໄປຫາບໍ່ໄດ້ ມາແຕ່ທາງ ຫາທາງໃດຄືວ່າບໍ່ໄດ້ນະ? ຫາແຕ່ຫ້ວຍນີ້. ອ້າວ ແມ່ນແຕ່ກິງນະ ໄປເອົາຢູ່ໃສວ່າມື້ນັ້ນ ວ່າຄືໄດ້ຫຼາຍແທ້ວະ? ເກັບຫົວໄປຢ່າງນາງ ປູກບໍ່ນ້ອງ? ເອົາຫົວນີ້ບໍ່ປູກນະ? ໂດຍ ໂດຍ ພຸ້ນແຫຼະ ລົງປູກລົງລຸ່ມຄອກໝູພຸ້ນແຫຼະ ມັນຈະງາມ. ອັນນີ້ໄດ້ຫົວນີ້ ເປັນໜາມເດ້ນ້ອງເອີຍ. ບໍ່ ມັນກະກຳຈັດຍາກເດ້ ໄປເຮັດມັນຫົກຊີ້ເດ້ນີ້. ບໍ່ຫົກບໍ່? ບໍ່ຫົກວ່າຊັ້ນວ່າ. ສຸກແລ້ວບໍ່? ໃຫ້ມັນສຸກກ່ອນແດ່ ເຫັນວ່າກໍໄດ້. ມາແຕ່ອັນນີ້ເມື່ອຍພີ່ນ້ອງ ຫາຊອກຫາແນວກິນຕິເພິ່ນ. ໄປແຕ່ເຊົ້າພຸ້ນບໍ່ລະ? ໂດຍ ໂດຍ. ໃສ ມີໝາກສຸກຢູ່ບໍ່? ພໍ່ໄກ່ລາວໄປເອົາໝູວ່າມື້ນີ້ວະ ຄືບໍ່ເຫັນລາວ ແມ່ນບໍ່? ຮະ? ອັນນີ້ຫົວນີ້ກະ ອັນນີ້ວ່າຊິໃຫ້ລາວ ອັນວ່າກອຍປູນມາເທໃສ່ຢູ່ ໃສ່ພີ່ນ້ອງເອີຍ. ຮະ? ບໍ່ມີຊ້ຳບໍ່? ປູກໃກ້ໆເຮືອນສະບາຍກິນ. ປູກໃກ້ໆເຮືອນສະບາຍກິນ. ເວົ້າແຮງຫັ້ນນະ. ຄັນປູກຢູ່ໄກເຮືອນຊີ້ນະ ບໍ່ທັນພໍ່ມາໄກ່ບໍ່? ໂອ້ຍ ຕົວນີ້ຍັງອ່ອນ ຍັງອ່ອນຢູ່ນັ້ນນະ. ຄິດຢາກໄດ໋ເນາະ ຫາເລໆຢູ່ເນາະ. ເມື່ອຍບໍ່ນ້ອຍ? ປາດໂທ້ ສະບາຍດີເດີ ສະບາຍດີ. ໂດຍ ໂດຍ ເອົາ ສະບາຍດີເດີລູກເດີ. ໂດຍ ອາເລຍ ກິນເຂົ້າເອີຍ. ໃສ ໂອ້ ໂດຍ ອໍ ລາວຊວນປ້າບຸນໄປເປັກໄປຈັກອັນນັ້ນນະ. ລາວຊິແປ ລາວຊິຖາມທາງໄດ້ ບໍ່ແມ່ນນັ້ນເດ້ ນັ້ນນະ ລາວຊິແປພາສາໄດ້ນັ້ນນະ. ໄດ້ບໍ່ເຮີ້ຍ ມາແຕ່ຫາໜໍ່ໄມ້ນະ. ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ບໍ່ໄດ້ບໍ່? ບໍ່ໄດ້ຊ້ຳ. ເຂົາມັງແລ້ວ ສາວສ່ຳນ້ອຍສອງຄົນມາຫາໜໍ່ໄມ້ບໍ່ໄດ້. ເປັນນຳແມ່ນະ ແມ່ພາບໍ່ໄດ້ ລູກກໍເລີຍບໍ່ໄດ້ນຳ ອັນນີ້ນະເນາະ. ບັດແມ່ແຕງກິງໄປຫາມັນຄືໄດ້ເນາະ ແມ່ແຕງກິງໄປຫາມັນ. ຕາໂພຍບໍ່ມີນະ ຕາໂພຍ ແບບບ້ານທີ່ມີດິນຊາຍແບບໃກ້ນ້ຳ ຢູ່ນີ້ແບບບໍ່ມີດິນຊາຍ. ຈຶ່ ຄັນເອົາໄວ້ກໍຢອກກັນເດ້. ເອົາ ບ່າວບຸນ ເວົ້ານຳລາວບໍ່ເປັນບໍ່? ເວົ້ານຳລາວບໍ່ເປັນຊະບໍ່? ເວົ້ານຳລາວບໍ່ເປັນບໍ່? ໂອ້ຍ ໂອ້ຍ ອ້າຍ ລາວມາແຕ່ ຖາມລາວຢູ່ ຖາມລາວຢູ່ ລາວມາແຕ່ໃສນະ? ມາຈາກ ຖາມຢູ່ ມາແຕ່ປະເທດໃດ ມາແຕ່ປະເທດໃດນະ? ບໍ່ ບ່າວບຸນບໍ່ຮູ້ ບ່າວບຸນ. ໃສຕູ້ພໍ່ເຮັດຫຍັງນັ້ນນະ? ເຮັດຫຍັງ? ຮະ? ໂດຍ ສະບາຍດີ. ມັນເປັນຈັ່ງໃດ? ເຂົາບໍ່ຂຸດເບິ່ງຄານ ມັນແຕກຫຼາຍບ່ອນຢູ່ ບ່ອນດຽວ. ແຕກຫຼາຍບ່ອນຢູ່ ບໍ່ແມ່ນແຕ່ແຕກໝ່ອງນີ້ ຂ້າງໃນກໍແຕກຢູ່ ແຕ່ວ່າບໍ່ເປັນຫຍັງ ມັນແຕກຂ້າງໃນກໍມີແຕ່ວ່າພໍ່ເອົາດິນເທິງໆອອກໄດ້ ຄັນວ່າມັນພໍດີງາມແລ້ວ ເຮົາສະໃສ່ກັນໄດ້ ກໍມີແຕ່ວ່າເອົານ້ຳມາໃສ່ ແຕ່ວ່າຄານນີ້ຈັ່ງໃດກໍໄດ້ເຮັດໃໝ່ຢູ່ແລ້ວ ຄານຕົວນີ້ນະ. ນັ້ນແຫຼະ ພໍຊິຂຸດໃຫ້ມັນພຽງທໍ່ກັນນະ. ໂດຍ ພຽງທໍ່ກັນ ຕົວນີ້ກໍຍັງຫຼາຍຢູ່ດິນນະ ແຕ່ວ່າໃຫ້ ຍັງຫຼາຍ ໃຫ້ມັນນູນໆສ່ຳນີ້ແຫຼະ ເຮົາຈະເອົານ້ຳມາເອົາ ດຽວຈັ່ງອັນນີ້ກັນ. ໂດຍ ກິນແລ້ວເຂົ້າເຊົ້ານະ? ຍັງ. ເອີ ຍັງບໍ່ທັນໄດ້ກິນ ຍັງບໍ່ທັນໄດ້ຈ່າຍຢູ່ຊ້ຳ ຍັງບໍ່ທັນຢາກ. ໂດຍ ອັນຄອກໝູນະ ເຮົາໃຫ້ເຂົາເຮັດ ບໍ່ແມ່ນ ອ່າງລ້ຽງປາກັບອ່າງລ້ຽງກົບນະ ເຮົາໃຫ້ເຂົາເຮັດຕໍ່ດູພຸ້ນແຫຼະພໍ່ເອີຍ ຕໍ່ຄອກໝູພຸ້ນແຫຼະ. ເອີ ກໍແລ້ວແຕ່ ເນາະ ຕໍ່ນັ້ນກໍໄດ້. ຄັນວ່າຢູ່ພີ້ ຢ້ານວ່າອັນນີ້ໂພດ ມັນອັນນີ້ ແບບຢ້ານພື້ນທີ່ມັນບໍ່ກວ້າງຫັ້ນນະ. ໂດຍ ເອົ້າ ບ່າວບຸນງົງປານໄກ່ຕາແຕກບາດນີ້. ບໍ່ໄດ້. ຮະ? ບ່າວບຸນຫົວຢ່າງດຽວພີ່ນ້ອງເອີຍ. ເອົາພາສາຕິແປເອົາ. ໂອ້ຍເນາະ ເວົ້າບໍ່ເປັນ ແຕ່ວ່າບໍ່ເອົາໂທລະສັບແປພາສາເອົາ ອ່ານເອົາກໍໄດ້ດອກ ຄັນວ່ານັ້ນກໍໄດ້. ມາແຕ່ຫາໜໍ່ໄມ້ ຈັບກະຕຸກອີຫຍັງ ແລ້ວຂໍນ້ຳບໍ່ຈັກ. ຂໍກິນນ້ຳບໍ່ແມ່? ແລ້ວຂໍກິນນ້ຳບໍ່ຈັກບໍ່? ໂອ້ຍເນາະ. ແລ້ວ ຈັກເອງລະ ບ່າວບຸນລາວໃຫ້ຈັບ ລາວໃຫ້ເອົາໂທລະສັບແປພາສາເອົາ. ລາວໃຫ້ເອົາໂທລະສັບເຈົ້າແປພາສາເອົາໄດ້ ບ່າວບຸນ. ໂອ້ຍ ພີ່ນ້ອງເອີຍເນາະ ໂດຍ ເຮົາເວົ້າບໍ່ເຂົ້າໃຈ ເຮົາຕ້ອງເອົາໂທລະສັບແປພາສາເອົາ ມັນຈະງ່າຍເນາະ. ຊິແລ້ວມັນບໍ່ໄດ້ຮຽນສູງ ມັນແບບນີ້ແລ້ວ ປານໄກ່ຕາແຕກ. ພໍ່ ໄປຄຸຍກັບເຂົາດີກວ່າ ພໍ່ ພໍ່ເຂົ້າໃຈກວ່າບໍ່ຈັກເຮົາວ່າ. ໄປຄຸຍກັບຝຣັ່ງແດ່ນະ ເຈົ້າເຂົ້າໃຈກວ່າບໍ່ຈັກວ່າເນາະ. ໂອ້ຍ ໃບສີ ພໍ່ເຈົ້າໄປໃສລູກຫຼ້າ? ໄປຊື້ໝູ ໄປຊື້ໝູ ຍັງບໍ່ທັນມາຢູ່. ໂດຍ ແລ້ວໄປກັບໃຜ? ກັບພໍ່ດວງຕາ ໄປກັບພໍ່ດວງຕາ. ເອີ ໄປແຕ່ເຊົ້າພຸ້ນບໍ? ແຕ່ເຊົ້າ. ອ້າວ ບາດທີນີ້ໄປບໍ່ເປັນແນ່ເຈົ້າບາດນີ້. ເອົ້າ ບ່າວບຸນຄາແລ້ວພີ່ນ້ອງເອີຍ ບາດນີ້ບ່າວບຸນຄາແລ້ວ ເສັດ. ເອົາແລ້ວພີ່ນ້ອງເອີຍ ເອີ ເອົາໂທລະສັບແປພາສາເອົາ ບ່າວບຸນ ເອົາໂທລະສັບແປເອົາ ເອົາແອັບແປເອົາ. ເອົາແອັບແປເອົາ. ໂອ້ຍເນາະ ເອົາ ທີ່ ທາງນີ້ແຮ່ງມາເບິ່ງຫຼາຍບາດນີ້ ເອົາ ລົງລົດໄດ້ເລີຍ ທາງນີ້ແຮ່ງມາເບິ່ງບາດນີ້ ເອົາ ບໍ່ເຄີຍພໍ້ບາດນີ້ ເອົາ ເຮີ ໄປຟັງລາວເວົ້າ. ເຂົ້າກູເກີນຫັ້ນ ບອກວ່າແອັບແປພາສາອັງກິດເປັນພາສາໄທກໍໄດ້ຫັ້ນນະ. ພີ່ນ້ອງເອີຍ ຫຼັ່ງໄປເບິດລະບາດນີ້. ໂອ້ຍເນາະ ຂະມັງເດ້. ຜູ້ ໂອ້ ເປັນຫຍັງໄດ້ເກີດການຊຸນລະມຸນລະພີ່ນ້ອງເອີຍ. ໂອ້ ເອົ້າ ຊຸນລະມຸນແລ້ວພີ່ນ້ອງເອີຍ ເຮືອນແມ່ອັນນ້ອງແຕງກິງບາດທີນີ້ພຸ້ນນະ. ປາດໂທ້ ບໍ່ແມ່ນຂາຍຂອງນະຫັ້ນນະ. ມີຫຍັງກັນເດ້ບາດນີ້ເນາະ. ໄປ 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 ພີ່ນ້ອງເອີຍ ໄປເບິ່ງນຳກັນໄປ. ຖອຍກ່ອນໄດ້ລຸງເນາະ ຢ່າຖືກລູກຫຼົງເຂົາເຈົ້າໄດ້ນີ້ນະ. ໂອ້ ເອົ້າ ຊຸນລະມຸນແລ້ວພີ່ນ້ອງເອີຍເນາະ.